ນີ້ ຮຽບຮ້ອຍແລ້ວພີ່ນ້ອງເອີຍ ນີ້ ມາແລ້ວພີ່ນ້ອງເອີຍ ຕີນແຫຼມໆ ນີ້ ແຫຼມຄັບ. ສະບາຍດີພີ່ນ້ອງ ສະບາຍດີຕອນສວາຍ. ມື້ນີ້ກະເຂົ້າປ່າຫາຢູ່ຫາກິນຄືເກົ່າພີ່ນ້ອງເອີຍ ໄປຢາມແຫ້ວ ມາຕັນມາຕຳມາອີກແລ້ວ ມານຳກັນສາມຄົນ ໄປເລົ່າໄປລຸ້ນວ່າຊິໝານຫຼືບໍ່ພີ່ນ້ອງ. ໂອ້ ງາມແທ້ 4666 ລົດວີໂວ້. ໂອ້ ທາງນັ້ນຝົນຕົກອີກແລ້ວ ທາງເຊນະ. ຕອນນີ້ຮອດຂົວຂ້າມສີສະມູນ ເຂົ້າສູ່ບ້ານແກ້ງລີນ. ຂົວລຸ່ມນັ້ນມັນໄປບໍ່ໄດ້ແລ້ວ ນ້ຳຖ້ວມແລ້ວ ມີແຕ່ຂ້າມຂົວເທິງບັດນີ້. ເຂົາເຈົ້າຍັງສອນຢູ່ປາແກ້ວ ພາກມື້ນັ້ນກໍສອນປາແກ້ວ ສະແດງວ່າປາແກ້ວຍັງອອກຢູ່. ເຕະລອຍດອງ ເຕະ ນາຍດອງນະ ໄອ້ດອງ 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 ໄປ ໄປ ໄປປ່ານຳກັນໄປ ຊິເມືອພູ ລົງພູ ໄປລົງນຳກັນເລີຍ ກຳລັງຊິລົງໄປຫາເຂົາ. ຄືເຮົາຄ້າງຢູ່ເທິງພຸ້ນນະ. ຊິເອົາເຮືອລົງພຸ້ນນະ ເຮືອຄ້າງຢູ່ເທິງ ແຕ່ມາຢາມກໍບໍ່ພາມື້ນັ້ນ ເພາະວ່າວັງກອນນີ້ນ້ຳນະ ປີນີ້ ເພາະວ່າປີແລກເລີຍນ້ຳຂຶ້ນສູງແຮງ ນີ້ ນ້ຳຂຶ້ນມາຮອດນີ້ ກາຍປຸກຂີ້ເຫຼັກນີ້ ພຸ້ນທາງນັ້ນ ພຸ້ນ ຂຶ້ນໄປຮອດບົນໂຮງຮຽນຂາຍເຄື່ອງນະ ຖ້ວມໝົດເລີຍທາງນັ້ນ ພຸ້ນໄປຮອດກຸກນັ້ນ. ປີນີ້ຖືວ່ານ້ຳນີ້ແຮງອີ່ຫຼີເດ້ ນ້ຳແຫ້ງ ແຕ່ວ່ານ້ຳບໍ່ຖ້ວມບ້ານ ແຕ່ວ່າເທື່ອນີ້ຖ້ວມເບິດ ເພາະເຮົາມັດຫັ້ນມື້ນັ້ນນະ ເທື່ອນີ້ຖົມເບິດນີ້ ເປັນຂີ້ຊາຍເບິດນີ້ນະ. ບໍ່ຮຽງຊື່ກ່າວ ຊື່ກ່າວວ່າຊິຢ່າເຮືອນີ້ນະ ຕັ້ງແຕ່ມື້ນັ້ນເອົາອັນໂຟມຢ່າ ບໍ່ຢາກຄັກປານໃດ ວ່າຊິຢ່າໄປເບິດນີ້ ສ້ອມເບິດບ່ອນນ້ຳເຂົ້າທາງຫົວບ່ອນໜຶ່ງ ແລ້ວກະຢູ່ນີ້ ເພື່ອມັນໄມ້ ໜ້າຊິແມ່ນໄມ້ແກ່ ມັນຢາກແຕກ ຍັງບໍ່ທັນໄດ້ປີນ ປີນແລ້ວກະບໍ່ຮຽງວ່າຊິສ້ອມຢູ່ໃນເຮືອນີ້ນະ ປີນ ແລ້ວກະອັນແລກກໍຄື ຖ້າໃສ່ກາວນີ້ ກາວນີ້ບໍ່ຮຽງຊື້ແລ້ວ ສີ່ກະປຸກ ເປັນເດືອນແລ້ວຍັງບໍ່ໄດ້ຢາ ແລ້ວກໍຈຶ່ງມາທາສີໃໝ່. ໄມ້ກໍໂອເຄຢູ່ ໄມ້ມັງຫານ. ເດັກນ້ອຍເຂົາຍັງສອນປາແກ້ວຢູ່ເດ້ ເດັກນ້ອຍຜູ້ໃຫຍ່ພຸ້ນ ທາງພຸ້ນ ພວກທາງພຸ້ນກໍຍັງສອນຄືເກົ່ານີ້ ແຕ່ບໍ່ຮຽງກໍບໍ່ໄດ້ມາສອນແລ້ວ ປາແກ້ວໃນຕູ້ຍັງຢູ່ ກໍຢາກມາຢູ່ເດ້. ເຮົາເບິ່ງຫັ້ນຍັງ ປາຍັງຂຶ້ນຢູ່ ມື້ສອງມື້ກັບມາແຕ່ປ່າແລ້ວຊິມາສອນໃໝ່. ຈະເລີນພອນ. ສະບາຍດີ ຢູ່ດີສະບາຍ. ວ່າຊິລົງໄປພຸ້ນ ແຕ່ວ່າຄັນເຮົາຊິໄປນຳຊິໂຕໜຶ່ງ ເຮົາຄາເຂົ້າ ທັງເຂົ້າທັງຫຍັງ ລຸງວິງເດ້ບັດນີ້ ເຮົາກໍເລີຍມາຖ້າເຂົາມາ ເຂົາຍັງຊິມາຢູ່ເດ້. ເຂົາມາຈັກໂມງ? ນັດເຂົາແລ້ວ ບອກເຂົາແລ້ວ. ເຂົາບໍ່ນັດວ່າມີເຊີງວ່ານັດຈັກໂມງດອກ. ຂົາຈະມາຍາມໃດເຂົາກໍມາ ແຕ່ເຮົາກໍນີ້ມີໜ້າທີ່ຖ້າຢູ່ນີ້ ເຮົາກໍຖ້າ. ເອົ້າ ຄືອັນ ອ້າຍວ່າຊິມາແຕ່ວານຊືນນີ້ ຫາກໍມານີ້ ມາວານນີ້ເດ້ ຜ່ານທາງບໍ່ເຫັນໂຕ ເຮົາບໍ່ແວະ. ມາ ບໍ່ ມື້ເຊົ້ານີ້ອີກກໍບໍ່ເຫັນໂຕ. ບໍ່ ຂຶ້ນມາແຕ່ບ້ານມາເມືອງນອງນີ້ ມາມື້ໃດ? ມາມື້ວານນີ້. ເພາະວ່າເຮົາຊິມາພຸ້ນແລ້ວມັນອີ່ຫຍັງບໍ່ທັນເດ້. ນອນໃສຊະຄືນນີ້? ນອນເມືອງນອງ? ນອນຕາລາງເຮືອນເຂົາເຈົ້າ. ເອົ້າ ຄືບໍ່ໄປນອນເຮືອນເຮົາ? ເອົາແຫຼະ ມັນຊິລຳບາກ. ໃນໃສປານະ ເຫັນຖ່າຍປາຫຼາຍຢູ່ປາກໃຕ້ນະ. ຫຼາຍ ຫຼາຍ ປາຢູ່ລາວໃຕ້ຫຼາຍ. ບໍ່ໄດ້ເອົາມາຝາກບໍ່ ປາທາງໃຕ້ ຢ້ານແຊບ ໂອ້ຍ ປານ້ຳຂອງນີ້. ກໍໄດ້ ມັນເອົາມາໄດ້ບໍ່? ຄັນມີລ່າງນີ້ເອົາມາໄດ້. ຄັນເປັນເລື່ອງສູ້ປາຖືກແລ້ວມັນປາຢູ່ນີ້ຖືກ. ເອົ້າ ປາກົດໂລໜຶ່ງ 60 ພັນຢູ່ນີ້. ແມ່ນ. ຢູ່ພຸ້ນແສນ. ໂອ້ ປາເຄິ່ງຢູ່ພຸ້ນແສນເດ້. ໂອ້ ໂຕນ້ອຍກໍ 90 ຢູ່ພີ້ຍັງ 60. ແມ່ນໆ ຢູ່ພີ້ປາຢູ່ພີ້ຖືກ ແຕ່ວ່າປາຢູ່ພຸ້ນແຊບ ຢູ່ພີ້ກໍຖືກ. ບໍ່ ປາຢູ່ພຸ້ນແຊບກວ່າແຫຼະ ມັນແພງນີ້ຊະ. ຈັ່ງແຫຼະ ມັນກໍຢູ່ທີ່ ມີແຜນຊິໄປຈັກມື້ຮອບນີ້ນະ? ແລ້ວແຕ່ເຮົາຢາກຢູ່. ຄັນພາຍຸກັບ ພາຍຸບໍ່ ຄັນພາຍຸເຮົາກໍຢູ່ຫັ້ນ. ຢູ່ຫັ້ນ ມີໝ່ອງຢູ່. ນ້ຳບໍ່ຖ້ວມບໍ່ເຮືອນອ້າຍເຮັດໄວ້ນະ? ບໍ່ ບໍ່ຖ້ວມ ແນວໃດກໍບໍ່ຖ້ວມ ກໍຖ້າວ່າຂຶ້ນເຕັມທີ່ນີ້ຫຼໍ ພໍດີຢ່ອນແຂ້ງແລ້ວ ຕຸກອາບນ້ຳ. ໂອ້ ສະບາຍແລ້ວອາບນ້ຳເນາະ. ຄາດການຮຽບຮ້ອຍແລ້ວ. ໄປຫາມື້ນັ້ນອ້າຍບໍ່ຢູ່ຊ້ຳ. ໂຍ ກະເຮົາກໍເມືອ ເພາະວ່າມື້ນັ້ນເຮົາເຫັນລົດຊິໂຕຈອດຢູ່ນີ້. ມື້ຕະວາຊິໂຕໄປຢ້ຽມເຮົາ. ແມ່ນໆໆ ບໍ່ເປັນຫຍັງ ອັນນັ້ນກໍຊິໄປແວ່ຫານະ ເຫັນ FC ເວົ້າ ໄປຫາແດ່ ບໍ່ແມ່ນເພິ່ນມີເມຍນ້ອຍຢູ່ຫັ້ນບໍ່ວ່າ ກໍເລີຍໄປຖາມອັນແມ່ນ້ອງປູ ລາວວ່າບໍ່ດອກ ລາວເປັນລູກເປັນນ້ອງນີ້ແຫຼະ ລາວວ່າ ເພິ່ນກໍມາພັກມາເຊົານີ້ຊື່ວ່າ. ເຫັນ FC ວ່າໄປນຳພອນດອງແດ່ ວ່າບໍ່ແມ່ນມີລູກນ້ອຍ ມີເມຍນ້ອຍຢູ່ພຸ້ນລະບໍ່ວ່າ ກໍເລີຍໄປແວ່ຫາ. ຢູ່ຫັ້ນນີ້ໜຶ່ງທຳເລເດີ ຄືເຮົາໄປປ່ານີ້ແຫຼະ. ໂດຍ. ປ່າອັນດຽວກັນກັບຈຸໂຕໄປ ແຕ່ທຳເລອັນດຽວກັນ ເຂົາໄປຢູ່ຫັ້ນປຸບ ເຮົາຢູ່ຫັ້ນບໍ່ດີກ່ອນບໍ່? ແມ່ນ. ແລ້ວໂຕຍັງຊິໄປເຫັນບໍ່? ແມ່ນ. ເສຍເວລາອີກໄປນີ້. ແມ່ນໆ. ໂຕມາອີກກໍພໍແຮງອີກ ຄາວຽກຄາການຈັ່ງຊິໄປ. ແມ່ນ ໆ. ເຮົາໄປຢູ່ຫັ້ນເລີຍຊະ ງ່າຍດີ. ໂດຍ. ແຕ່ເຮົາກໍຍັງຄິດໄດ້ຢາກເຮັດເຮືອນໄວ້ຫຼັງໜຶ່ງພໍໄປຢູ່ນະ. ອັນນີ້ຝົນຕົກແລ້ວກໍຍາກ ທ່ຽວໄປທ່ຽວມາຄືອ້າຍເວົ້າແຫຼະ ຄັນໄປຢູ່ພຸ້ນເລີຍມັນກໍຊິດີແນວໜຶ່ງ. ແມ່ນດີ. ແມ່ນໆໆໆ. ອັນນີ້ກໍເຂົາຄອບຄົວເຂົາກໍຕ້ອນຮັບດີ. ໂດຍ. ຕ້ອນຮັບແຂກດີ ແລ້ວເຮົາກໍ ໂດຍ ເຂົາຂາດເຂີນສິ່ງໃດເຮົາກໍໄປໃຫ້ເຂົາ ແລ້ວເຮົາກໍຢູ່ຫັ້ນແຫຼະ. ໂດຍ ສ່ຳຄອບຄົວ. ໂດຍ ໂດຍ. ຊື້ໝໍ້ໃຫ້ເຂົາ 10 ປາຍດາງ ສ່ຳເຂົາຊິໃຊ້ໝໍ້. ໂອ້ ຄັກເລີຍ. ດີໆ ບັດມາແລ້ວຊິແວ່ຫາ ແວ່ກິນປານຳ. ໄດ້. ບໍ່ໄດ້ໄປຫາເຂົາບໍ່ ຜູ້ເຂົາສອນປາແກ້ວຢູ່ພັກມື້ນັ້ນນະ? ເຮົາຢາກໄປບໍ່ ເຮົາກຳລັງກະສັ່ງຊຸມນີ້ເດ້ຊະ. ກຳລັງກະສັ່ງຊິມານະ. ໂດຍ ໂດຍ ໂດຍ. ໄປຫຍັງ ໂດຍ ໄປ ເຂົາໄດ້ປາຫຼາຍ ພໍກັນຢູ່ພຸ້ນແຫຼະ. ເຈີກັນຢູ່ພຸ້ນ. ໂດຍ ໂດຍ. ພໍອ້າຍດອກແລ້ວພີ່ນ້ອງເອີຍ ເພິ່ນກໍຄືເຮົາຫັ້ນແຫຼະ ເພິ່ນກໍຕິດກັບທຳມະຊາດຢູ່ບ້ານເຮົານະ ໄປແລ້ວມັນກໍມ່ວນ ຄືເຮົາກໍຍັງຄິດຍັງມີແຜນຢາກເຮັດເຮືອນໄວ້ຫຼັງໜຶ່ງ ຕູບຫຼັງໜຶ່ງຢູ່ໃຕ້ພຸ້ນ ສະບາຍ ເວລາໄປຫາຢູ່ຫາກິນແບບນີ້ແຫຼະ ຍາມຝົນຕົກກໍຊິສະບາຍນະ ພັກເຊົາໄດ້ງ່າຍ ກະມີແຜນຢູ່ ແຕ່ວ່າແຜນຍັງບໍ່ເກີດ ກະຖ້າຕິດຕາມເບິ່ງແຫຼະວ່າຊິເຮັດປີໃດ. ນ້ຳນີ້ລົງໄວໆ ນ້ຳນີ້ ເພາະວ່ານ້ຳເຂື່ອນເຂົາເຈົ້າຍັງບໍ່ທັນອັດເທື່ອ ເຈົ້າມີແຕ່ປ່ອຍ ປ່ອຍ ປ່ອຍ ປ່ອຍຊ່ວງນີ້ ເພາະວ່າຊ່ວງນີ້ກໍຝົນຍັງຕົກຢູ່ ແລ້ວເຂົາເຈົ້າກໍປ່ອຍຕະຫຼອດ ປ່ອຍຢ່າງຕໍ່ເນື່ອງ ຈົນຝົນເຊົາຕົກ ຝົນຢຸດພຸ້ນແຫຼະ ເພິ່ນຈຶ່ງອັດ. ອັນນີ້ກໍສອນປາແກ້ວຄືກັນ ກໍພໍໄດ້ຢູ່ໄດ໋ ຄັນຊິສອນນະ ພຸ້ນນະ. ລົມແຮງມື້ນີ້ນະ ໃຄແຕ່ມາຮອດພີ້ແລ້ວຟ້າເປີດ ຝົນບໍ່ຕົກ. ຕອນນີ້ຄືແດດ ແດດແຮງຕອນນີ້ນະ ແດດແລ້ວກໍລົມ. ລົມຄືມັນກໍເລີ່ມຊິປ່ຽນທິດແລ້ວ. ມື້ເຊົ້ານີ້ນັ້ນ ບຶດໜຶ່ງລົມລ່ອງ ບຶດໜຶ່ງລົມຂຶ້ນ ບຶດໜຶ່ງລົມລ່ອງ ບຶດໜຶ່ງລົມຂຶ້ນ. ເຮົາສັງເກດເບິ່ງລົມນີ້ຍາກ ຄືມື້ວານນີ້ສາເຫດທີ່ບໍ່ໄດ້ເຂົ້າປ່າວານນີ້ກໍຄືລົມນີ້ແຫຼະ. ເຮົາກຽມເຄື່ອງແຕ່ມື້ວານນີ້ຮຽບຮ້ອຍ ແລ້ວກໍຈົນຮອດ 4 ໂມງແລ້ວລົມຍັງບໍ່ເຊົາ ແລ້ວຝົນກໍຕົກໃນມື້ວານນີ້ ເລີຍຢຸດກ່ອນຫັ້ນນະ ເພື່ອຄວາມປອດໄພຂອງເຮົາ. ລົມຖືວ່າເຕັມຄັກ. ເສັ້ນທີ່ເຮົາເຄີຍໄປນະ ພຸ້ນ ເສັ້ນພຸ້ນ ມັນແຮງກວ່ານີ້ອີກນະ ເພາະວ່າລົມມັນມາແຕ່ພຸ້ນ ມັນຊິຕັດໄປທາງພຸ້ນ ສັງເກດວ່າທິດທາງຂອງລົມໄປພຸ້ນເບິດ. ຄັນເຮົາໄປທາງພຸ້ນນະ ເຮືອນ້ອຍບໍ່ຢາກຢູ່ເດ້ ຄັນເຮົາມາໝ່ອງນີ້ນີ້ກະແຮງແຕ່ທຳອິດນີ້ ກາຍນີ້ແຫຼະບໍ່ປານໃດ ແຕ່ວ່າມັນກະແຮງຄືເກົ່າທາງໃດກະ. ໂອ້ ໝ່ອງນີ້ນະ ລົມບໍ່ຢາກເວົ້າເລີຍ ລົມນີ້ ໂອ້ ພີ່ນ້ອງ ເປັນຄື້ນເປັນຄື້ນ. ຕອນນີ້ຄືເຮົາເລີ່ມກາຍຈາກພຸ້ນ ເລີ່ມມາຮອດຝັ່ງໝ່ອງນີ້ແລ້ວ ໄປແນ່ ໂອ້ ເຮືອຈະປີນ ຈະປີນເລີຍ ນັ່ງທ້ອງເຮືອນີ້ ຜູ້ຂາອອກພ້ອມ. ອັນນີ້ຄືສິ່ງທີ່ເຮົາບໍ່ຢາກເຈີ ພີ່ນ້ອງເອີຍ ເຂົ້າປ່ານີ້. ຄັນວ່າວານນີ້ນະ ແຮງກວ່ານີ້ເລີຍ. ມື້ນີ້ຂະໜາດວ່າຄິດວ່າສະຫງັດແລ້ວນະ ຍັງແຮງຢູ່ນີ້. ຕອນນີ້ປຽກເບິດເຄື່ອງຂອງກັນ. ດັບອີກແລ້ວພີ່ນ້ອງເອີຍ ເທື່ອທີຫ້າແລ້ວນີ້ ດັບຢູ່ກາງກັບລົມພ້ອມ. ເພື່ອມີບັນຫາແລ້ວ ໃຄແຕ່ວ່າວິດຝົນລົມແຮງອີ່ຫຼີ. ເບິ່ງລົມນີ້ ທຸກຄົນເດີ ໄປຫາກິນນະ ສ່ຽງຊີວິດພີ່ນ້ອງເອີຍ ສ່ຽງຈັກຊິເປັນແນວໃດ ເວລາຂີ່ເຮືອນະ ເວລາຂຶ້ນພູຂຶ້ນຜາ ແຕ່ກະເພື່ອຄວາມຢູ່ລອດ ເຮັດຈັ່ງໃດພີ່ນ້ອງ ມັນກະບໍ່ມີທາງສູ້ ບໍ່ມີທາງຫາ ອາໄສຫາແບບນີ້ແຫຼະ. ລົມນີ້ ໂອ້ ລົມແບບ ມັນ ຫົວໃຈນະ ຈົນແບບໄປຢູ່ຕີນພຸ້ນແຫຼະ ຈົນແບບຫາທາງອອກບໍ່ໄດ້ເລີຍ ມື້ກີ້ນີ້ນະ ຈົນເບີເລີຍ. ລົມແບບມັນມາແບບ ຊ່ວງນີ້ລົມມັນປັ່ນປ່ວນແຮງ ຄືລົມມັນຊິເລີ່ມປ່ຽນທິດນະ. ມື້ເຊົ້ານີ້ບໍ່ໜຶ່ງລ່ອງ ບໍ່ໜຶ່ງຂຶ້ນ ບໍ່ໜຶ່ງລ່ອງ ບໍ່ໜຶ່ງຂຶ້ນ ເຮົາກໍເລີຍເບິ່ງກ່ອນມື້ເຊົ້ານີ້ ແລ້ວກໍ ບາງມື້ວານນີ້ນະ ເບິດມື້ເລີຍ ລົມນີ້ ໂອ້ ທັງເງົາ ທັງເງົາອີ່ຫຼີ. ອັນນີ້ແຫຼະ ທີ່ເຮົາເຄີຍເວົ້າຕະຫຼອດວ່າພາຍຸນະ ບາງຄົນກໍວ່າເຮົາແກ້ໂຕ ທີ່ຈິງກໍຄືເຮົາເຮັດແຮງນະ ສອງມື້ສາມມື້ເຮົາກໍຢາກພະຍາຍາມ ແຕ່ວ່າລົມແຮງອີ່ຫຼີ ສ່ຽງເປັນສ່ຽງຕາຍພີ່ນ້ອງເອີຍ ກວ່າຊິໄດ້ອາຫານແຕ່ລະໂຕມາສູ່ຄອບຄົວກິນ. ມາຮອບນີ້ບໍ່ໄດ້ນອນແຄມເຂົາເຈົ້ານະ ເຮົາມາຮອບກ່ອນນະ ນອນແຄມເຂົາເຈົ້າສອງເທື່ອແລ້ວ. ມື້ນີ້ເຂົ້າໄປນອນໃນເລີຍ ຢູ່ໃນກໍເປັນແຄມຄືກັນ ແຄມປີກາຍນີ້. ໄດ້ປາຫຍັງ? ປາເຄິງບໍ່? ປາຫຍັງ? ປາສູດ. ເອົາ ຊິໄປໃສນີ້? ໄປນີ້ແຫຼະ ໄປຫາຜູ້ສາວແຖວນີ້ມີບໍ່? ມີແຕ່ຜູ້ສາວລິງແລ້ວແຖວນີ້. ບໍ່ ມີບໍ່ສາວລິງ? ສາວຄົນລະແມ່ນ. ໃຊ້ປາໄດ້ຈັກໂຕລະປານະ? ອໍ ມີແຕ່ປາສູດບໍ່? ແມ່ນ. ໂອ້ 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 ເອົາແລ້ວ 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 ຈັບເພື່ອກັນ ຈັບເພື່ອກັນບໍ່ຟັງ ຈັບເພື່ອແລ້ວ. ໂອ້ ງັດຄັກອີ່ຫຼີນີ້. ເອົາ ຊິເກາະກັນແລ້ວນີ້. ປາສູດ ປາສູດ. ໂຕໃຫຍ່ອີກ ໂອ້ ໂຕໃຫຍ່ອີກວະ. ໂອ້ ເຂົາໄດ້ຢູ່. ໂອ້ ອ້າຍແສງໄດ້ໂຕໃຫຍ່. ໂອ້ ໂອ້ ປາສູດເນາະ ໃສ່ໂລເດ້ນີ້. ໂລປາຍ. ເອົາ ລຸ້ນກັນ ລຸ້ນກັນນີ້. ຜູ້ສອງເນາະ. ດຶງມານີ້. ໃຫຍ່ອີ່ຫຼີເນາະ. ປາສູດໂຕໂລປາຍ ໂລປາຍເດ້ຊ່ຳນີ້. ລຽບຮ້ອຍ. ໂອ້ ຂອງແທ້ ຂອງແທ້. ວ່າກິນກັບເຂົ້າເລີຍ ສາວປູເອີຍ. ລຽບຮ້ອຍບໍ່? ໂອ້ ເຂົ້າ ຖືກບໍ່ນັ້ນນະ? ກິນຢູ່ ຂອງບໍ່ຈັກ. ໄດ້ຕອນເກາະບໍ່? ຮອດແລ້ວບໍ່ 10 ໂຕນີ້? ວ່າຊັ້ນ ຍັງບໍ່ທັນຮອດເກົ້າໂຕ. ໂອ້ 10 ໂຕກໍເປັນຢູ່ລະ. ພໍ 10 ໂຕລະ. ໂອ້ ໂອ້ ຫຼາຍແທ້ ໃຫຍ່ເນາະ. ລວມໆ ນີ້ໄດ້ຈັກມື້ແລ້ວ? ສອງມື້ ສອງມື້ ນີ້ໄດ້ໜ້ອຍດຽວ. ສອງມື້ເນາະ. ໂຕນີ້ 3 ໂລເນາະ. ຫາກໍເຫັນປາສູດໃຫຍ່ນີ້. ແມ່ນ ຄັ້ງແລກໃນຊີວິດເລີຍ. ໄດ້ຫ້ວຍໄດ້ນີ້ ໄດ້ຫ້ວຍນີ້ສອງໂຕ. ຄິດວ່າມາຢາມແຫ້ວ ບໍ່ແມ່ນວ່າແຫ້ວ. ແມ່ນ ຢາມແຫ້ວ ຢາມແຫ້ວ. ອໍ ຢາມແຫ້ວເນາະ. ໃຫຍ່ ໃສ່ 3 ໂລ. ອັນນີ້ກໍປະມານໂລປາຍ. ບໍ່ເຫັນໄດ້ ເຄີຍໄດ້ຊ່ຳນີ້ ຊ່ຳນີ້ບໍ່ເຄີຍເຫັນຈັກເທື່ອນີ້. ໜຶ່ງ ສອງ ສາມ ສາມໂຕນີ້ໃຫຍ່. ບໍ່ ມີຈັກຫ້ວຍແລ້ວ ທີ່ນ້ອງມານີ້? ສາມສີ່ຫ້ວຍ. ສາມສີ່ຫ້ວຍ ແຕ່ມື້ວານນີ້ບໍ່? ແມ່ນ ແຕ່ມື້ວານນີ້ໜ້ອຍໜຶ່ງ ມື້ນີ້ ມື້ນີ້ໄດ້ປາໃຫຍ່ສອງໂຕ. ອັນນີ້ນີ້? ແມ່ນ ສອງໂຕນີ້ມີປາມື້ນີ້ລະ. ເອີ ປາໂຕວານນີ້ປາໃຫຍ່ໂຕນີ້. ມື້ໃດກັບ? ມື້ນີ້ລະ. ຈຸຕຶກເບັດມາແຕ່ໃສ? ຊີໂນ ທາງຊີໂນ ທາງສະຫວັນ. ເອີ ມາແຕ່ພຸ້ນເນາະ. ແມ່ນ ເພາະວ່າ FC ເຮົາເອງມາ ເຮົາພາໄປແນວນີ້ລະ ເຂົາຢາກໄປໃສເຮົາພາໄປ. ໂອ້ ແບບວ່າໃຜຢາກມາທ່ຽວມາຫຍັງ ມາຫານ້ອງໄດ້? ໄດ້. ບໍ່ ສົມມຸດແມ່ຮ້າງມາຫານ້ອງກໍໄດ້ບໍ່? ໂອ້ຍ ແຮງຄັກເນາະ. ເວົ້າບໍ່ແມ່ຮ້າງ? ເອີ ແຮງຄັກ ເອົາ ເອົາ. ເອີ ປາໃຫຍ່ເລີຍ ລວມໆ ແນວນີ້ກໍປະມານ 10 ປາຍໂລແລ້ວນີ້. ຫຼາຍອີ່ຫຼີ. ອັນຕາຢັນປາເນົ່າ. ແມ່ຮ້າງກໍຢາກ ແມ່ຮ້າງມັນກໍຊິໄດ້ມາທ່ຽວເນາະ. ມາເຮົາດອກ. ເອົາ ມາມັກກໍເອົາລະວະ. ສະບາຍດີ. ເປັນຈັ່ງໃດ ໄດ້ເງິນແລ້ວບໍ່ ເຮັດຢູທູບນະ? ຍັງ ຍັງບໍ່ທັນໄດ້ ບັນຊີກໍຍັງບໍ່ທັນເປີດ. ໂອ້ ເປີດເອົາໃສ່ບັນຊີອ້າຍກໍໄດ້ ບັນຊີອ້າຍກໍບໍ່ມີເງິນຈັກກີບເລີຍນັ້ນ. ຊ່ວງນີ້ກໍຈັກຊິໄດ້ຫຼາຍສ່ຳໃດ ຍັງບໍ່ທັນ. ຖ້າເອົາບາດດຽວເນາະ ຖ້າເອົາເງິນກ່ອນບາດດຽວເລີຍ. ຈັກຊິໄດ້ກ່ອນສ່ຳໃດ ເພາະວ່າ FC ອັນທີ່ຂອບໃຈ FC ທີ່ອຸດໜູນນ້ອງປູແດ່ເດີ ເພາະວ່າອັນ FC ອ້າຍຮຽງຊິມາເບິ່ງນ້ອງປູກໍໄດ້. ແມ່ນລະ ເພິ່ນເຫັນມື້ນັ້ນນະ. ໂດຍ ເພິ່ນກະ ເພິ່ນເບິ່ງມື້ນັ້ນ ໂອ້ ເພິ່ນບອກວ່າຢາກໄປຫາເດ້ ວ່າ ເພິ່ນວ່າ. ໂດຍ ເສຍດາຍແຕ່ວ່າລົມແຮງຊ່ວງນີ້ນະ. ໂດຍ ບັດແລ້ວຄືໜ້າແລ້ງນີ້ ຄືຊິບໍ່ອຶດດອກ FC ມາຫາ. ແມ່ນ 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 ຄັນເພິ່ນມາກໍຕ້ອນຮັບຢ່າງດີເດ້ເນາະ. ແມ່ນ ຕ້ອນຮັບຢ່າງດີ ຕ້ອນຮັບແບບວ່າສະບາຍ ກິນໜໍ່ໄມ້. ຊິວເລີຍ ແບບວ່າມາພີ້ຫັ້ນບໍ່ໄດ້ກິນອາຫານແຊບເດ້ ກິນແຕ່ໜໍ່ໄມ້ຢ່າງດຽວ. ດີແລ້ວ ໜໍ່ໄມ້ມັນກໍຂົມອຳລຳ. ຍອດໝາກບວບ ສອງຢ່າງນີ້ລະ. ໂອ້ ໝາກແຕງນະ ໃຊ້ໝາກແຕງນະ. ໂອ້ ໝາກແຕງບໍ່ມີຊ່ວງນີ້ ງົວ ວກິນໝົດລະ ຄວາຍກໍບໍ່ເຫຼືອ ອັນເຂົ້າກໍບໍ່ເຫຼືອ. ໃຫ້ງົວໃຫ້ຄວາຍກິນໝົດແລ້ວ. ແມ່ນ ເຂົາຮູດໝົດລະ ເຂົ້າກໍໄດ້. ໂອ້ ດີໆໆໆ ປີນີ້ບໍ່ໄດ້ເມື່ອຍຮູດເຂົ້າເລີຍ. ເອົາບຸນ ເອົາບຸນ. ແມ່ນ ຄວາຍກັບງົວຮູດໝົດລະ. ມາແຕ່ງກໍຄືກັນ ບໍ່ເສຍຕັງຍຳ. ບໍ່ ເຫັນຢູ່ໃນຫຼັກຖານ ເຈົ້າຖ່າຍລົງມື້ນັ້ນ ເຈົ້າໄປກິນໝາກແຕງນະ ເຫັນຢູ່ໃດ. ແມ່ນ. ເຈົ້າໂຕບໍ່ໄດ້ ດຽວນີ້ເບິ່ງໃນຊ່ອງເຈົ້ານະ ເຫັນເບິດ. ໄດ້ທີ່ສອງເຄືອຫັ້ນລະ ມັນໝົດ. ມັນຊິໄປທົນໄດ້ ໄດ້ສອງເຄືອຊິໄດ້ກິນໝົດປີ ມັນກິນບໍ່ໄດ້. ເບັດປາສູດນີ້ແຫຼະ ບໍ່ຮຽງມັກຕຶກ ເພາະວ່າບໍ່ຮຽງຕຶກ ຫວ່າງກ່ອນນີ້ຢູ່ຫັ້ນກໍໄດ້ຫຼາຍຢູ່ ໄດ້ຫົກໂຕ ໃຫຍ່ແບບນີ້ແຫຼະ. ສ່ວນຫຼາຍມັນເບັດຂາດແດ່. ນ້ຳແບບນີ້ນະເໝາະສຸດເລີຍ ປາກິນດີ ປາກົດ ອັນນັ້ນວ່າປາສູດ. ຄັນຕຶກປາກົດກໍຄັກຄືກັນນີ້ ເຮົາລອງຕຶກແຖວນ້ຳຂຸ່ນ ລະຫວ່າງນ້ຳໃສກັບນ້ຳຂຸ່ນ ມັນເປັນນ້ຳສອງສີແບບນີ້ ມັກແຫຼະ. ປາເຄິງປາກົດມັກຂຶ້ນມາ ແຕ່ວ່າເສຍດາຍແບບບໍ່ຮຽງນີ້ບໍ່ຫຼິ້ນເບັດແລ້ວນະ ເບິດແລ້ວອຸປະກອນເບັດ. ກັບແລ້ວບໍ່? ໂດຍ ເອົາ ໂຊກດີ ໂຊກດີ ເດີນທາງປອດໄພ. ຢ່າຍ້ອງແມ່ ເງິນຊິໃຫ້ກໍບໍ່ມີນີ້ ເບິ່ງເງິນບໍ່ມີຈັກກີບເລີຍນີ້ນະ. ແມ່ນໆໆໆ ເອົາ ຖືກແລ້ວ ຖືກແລ້ວນະ ບໍ່ມີ. ຄວາມໂຊກຮ້າຍຂອງເຮົາກໍມີໂຊກດີພີ່ນ້ອງ ຕອນນີ້ກໍຄືຈອດເຮືອປຶບ ເອົາລູກທາງເຮືອມົວນີ້ ພໍມາໃຫ້ປັບເລີຍພີ່ນ້ອງ. ນີ້ ນີ້ ກົກນີ້ ນີ້ ກໍຮອກນົກເປົາກິນດີເລີຍ ນົກກະດົກນີ້ ດົກໆເລີຍເນາະ ເຕັມເລີຍ. ສະບາຍເລີຍ ກະເຮົາຕັ້ງແຄມນີ້ໂລດນີ້ ເຄື່ອງຂອງເຮົານີ້ ແລ້ວກະມາໃຫ້ນີ້ໂລດນີ້ ໝໍ້ເຈາະເລີຍນີ້ ປຸ ປຸ ນະ ມາເລີຍ ນົກກະດົກມາແລ້ວ ຈຸນ້ອງກະກັບແລ້ວ ປຸ ມາແລ້ວ ມາແລ້ວ. ຕອນມານະຄືຢ້ານລົມພີ່ນ້ອງເອີຍ ໂອ້ ແບບໂຄດຢ້ານເລີຍ ເພາະວ່າດົນແລ້ວບໍ່ໄດ້ພໍ້ລົມແຮງສ່ຳນີ້ ມາມື້ນີ້ ໂອ້ ຢ້ານ. ແຕ່ວ່າມາຮອດພີ້ກະໂອເຄ ຈົນບໍ່ຢາກກັບ ແຕ່ວ່າຕອນມາແຕ່ບ້ານແຫຼະ ຈົນບໍ່ຢາກມາ. ດຽວຈັກໜ້ອຍນີ້ເຮົາກະຊິແບ່ງກັນໄປຫາຢາມແຫ້ວ ໃຜຊິໄປຢາມແຫ້ວ ໃຜຊິໄປຫາຍິງນະ. ຄັນອາໄສແຕ່ຢາມແຫ້ວຢ່າງດຽວແຫຼະ ຢ້ານບໍ່ຖືກ ແລ້ວກະບໍ່ມີແນວກິນ. ຕອນນີ້ລຽບຮ້ອຍແລ້ວ ເຮັດມຸງຜ້າບັດສອງຜືນ ຜ້າບັດບໍ່ຮຽງ ຜ້າບັດບໍ່ເດືອນແລ້ວ ຜ້າບັດບໍ່ຮຽງລຽບຮ້ອຍແລ້ວ ມີແຕ່ກຽມໄປຫາຢູ່ຫາກິນ. ຕອນນີ້ແມ່ນບໍ່ຮູ້ຈັກໂມງແລ້ວ ແລ້ວກະໃຜຊິຂຶ້ນໄປຢາມແຫ້ວ ໃຜຊິໄປຫາກິນ ບໍ່ຮຽງບາງເທື່ອກະຊິດັກ ຍິງກະຮອກ ຍິງນົກເປົານີ້ໂລດ. ນົກກະໂດກ ບໍ່ທັນໄດ້ຍິງ ຫາກະມຸງຜ້າບັດແລ້ວນີ້ ຢ້ານຝົນຕົກ. ສະບາຍດີຟັງ. ສະບາຍດີພໍ່ແມ່ພີ່ນ້ອງ. ຢ້ານອີ່ຫຼີຕອນຂີ່ເຮືອນະ. ເປັນໃດຄືຢ້ານ? ໂອ້ ແລ້ວກະເຫັນລົມແລ້ວຮູ້ສຶກວ່າຢ້ານ ຈົນຢາກຊັອກແລ້ວກີ້ນີ້. ກະເສື້ອຊູຊີບກະບໍ່ມີນະແບບນີ້. ເອົ້າ ສາມໂຕເສື້ອຊູຊີບໃນເຮືອນະ. ເອົ້າ ມັນເພແລ້ວເດ້. ເພກະໃຊ້ໄດ້. ແມ່ນ ໃຊ້ໄດ້ຢູ່. ຈັກໜ້ອຍອັນ ພີ່ນ້ອງເປັນຫ່ວງອີກໄດ໋ວ່າ ເອົ້າ ມີເສື້ອຊູຊີບຄືບໍ່ໃຊ້? ທີ່ຈິງມັນກະມີແຫຼະໃນເຮືອນ. ມີຢູ່ ແຕ່ຢ້ານບໍ່ທົນເນາະ. ບໍ່ເປັນຫຍັງດອກ ເສື້ອຊູຊີບກະມີ. ເບິ່ງ ໄປຖ່າຍໃຫ້ເບິ່ງກ່ອນ. ຈັກໜ້ອຍກະດຣາມາອີກນະ ເພິ່ນເປັນຫ່ວງ ບໍ່ເປັນຫຍັງດອກ ວ່າບໍ່ໄດ້ໃສ່ເສື້ອຊູຊີບ. ເສື້ອຊູຊີບນັ້ນມີນະພີ່ນ້ອງ ຜູ້ສາມໂຕເຮົາເອົາມານະ. ນີ້ ເສື້ອຊູຊີບມີຢູ່ ເຮົາມາແຕ່ລະຄັ້ງເຮົາກະເອົາມາຕະຫຼອດ ແຕ່ວ່າຄັນເຮົາເຫັນວ່າກະບໍ່ລອດເຮົາກະໃສ່ ແຕ່ຄັນວ່າເຫັນວ່າບໍ່ເປັນຫຍັງກະບໍ່ໃສ່ນະ. ອັນນີ້ກະມັນປະໝາດບໍ່ໄດ້ນະ. ຂອງດີພີ່ນ້ອງ ບໍ່ຢາກເຊື່ອຊ້ຳນີ້ ບໍ່ເຫັນເກັບໄດ້ ເກັບຫຼຽນໄດ້ນີ້ ຫຼຽນ 2023 ບໍ່ຮູ້ເປັນຫຼຽນປະເທດໃດ ເບິ່ງກ່ອນ. ອິນ ອິນຫຍັງວະ ເຂົາຂຽນ ອ່ານແນວໃດວະ ທາງນີ້ ເປັນໜ້າແບບນີ້ United States of America ອາເມລິກາໄດ໋ນະ ບໍ່ຢາກແຈ້ງ ເພິ່ນຂຽນບອກວ່າ of America ເປັນຫຼຽນຂອງອາເມລິກາ 1 ເຊັນ ບໍ່ຮູ້ໃຜເຮັດເຮຍນີ້ ບໍ່ເຫັນເກັບໄດ້ຫວ່າງນີ້ນີ້ ສະແດງວ່າແຄມແຫ່ງນີ້ນະ ເຄີຍມີຄົນຕ່າງປະເທດເຄີຍມາພັກ. ເຈີຂອງດີແລ້ວພີ່ນ້ອງເອີຍ ຄົນມາແລ້ວນີ້ ໄປຫາລະແລງບໍ່ໄດ້ແລ້ວແບບນີ້ ມັນຍາກແບບນີ້ແຫຼະ ເວລາເຂົ້າປ່ານີ້ ຝົນນີ້ນະ ຊ່ວງນີ້ມັນຍັງບໍ່ເຊົາຢູ່. ແຕ່ວ່າເຮົາໃສ່ເບັດໃສ່ມອງນີ້ ແຮງຝົນແຮງຖືກ ແຕ່ວ່າຫາກິນທາງບົກນີ້ມັນຈະມີບັນຫາ ມີອຸປະສັກໜ້ອຍໜຶ່ງ ກໍຄືຍາກ ແລະ ສັດກໍບໍ່ຄ່ອຍອອກ ຄັນຝົນແບບນີ້ ຝົນ. ນົກກະດົກນ້ອຍສອງໂຕ. ເມື່ອກີ້ນີ້ເຮົາພໍ້ທີມງານເຜົ່າບຣູ ຖາມມັນທອງຈັນ ລາວເວົ້າມື້ເຊົ້ານີ້ນະ ນົກເປົ່າເຂົ້າດີແລ້ວ ເຂົ້າຫຼາຍໂຕຢູ່ ແລະ ຄັນບໍ່ເຫັນໄປທາງໃດກະມີແຕ່ດັກນີ້ແຫຼະ ໃຫ້ບໍ່ເດືອນຂຶ້ນໄປຢາມແຫ້ວ ແລະ ຄັນຖືກກັບດັກເຮົານະ ກະໃຫ້ບໍ່ເດືອນສັນຍານໂທຫາ ແລ້ວເຮົາຈຶ່ງໄປຮັບ. ບໍ່ເດືອນໄປຢາມແຫ້ວ ໜ້າຊິໄປຜູ້ດຽວກະບໍ່ຮູ້ ຫຼືວ່າໄປກັບບໍ່ພາງ ແຕ່ບໍ່ເຫັນ ໜ້າຈະບໍ່ໄດ້ໄປທາງໃດແຫຼະ. ລອງດັກແນວນີ້ເອົາ ຂອງໄຮ່ນີ້ກະຍັງດົກເຕີບຢູ່. ຕອນນີ້ຄືບໍ່ເຫັນສະຕັດເລີຍ ກຽມດັກກະຮອກ ດັກນົກເປົ່າ ນົກກະໂດກ ຄືອັນນີ້ແຫຼະ ກົກນີ້ ແຕ່ບໍ່ເຫັນເຮັດໄວ້ຢູ່ພຸ້ນ ຊຸມບ່ອນດັກຫັ້ນນະ ກະຄິດວ່າຊິໂອເຄຢູ່ຫັ້ນ ແຕ່ວ່າຂໍ້ເສຍກະຄືລົມໜ້ອຍໜຶ່ງນີ້ນະ ບໍ່ໄດ້ໜ້ອຍໜຶ່ງ ລົມແຮງເຕີບເລີຍ ຈັກຊິເຫັນນົກເຫັນກະຮອກຫຼືບໍ່. ເຮັດໝ່ອງດັກຮຽບຮ້ອຍແລ້ວ ຄືເຂົ້າໄປລີ້ຢູ່ໃນແລ້ວ ກະຮອກເຂົ້າມາກະຊິເຫັນແລ້ວນະ. ຮັລໂຫຼ ພານຖືກກັບດັກແລ້ວກັບໂຕເຫັນ ແຕ່ວ່າຍັງບໍ່ທັນໄດ້ຕາຍ ພາວຂຶ້ນໄປເອົາ ເອົາເຮືອໄປ. ພານໂຕໜຶ່ງ ເຫັນໂຕໜຶ່ງ. ໂດຍ ພານໂຕໃຫຍ່ໂຕຜູ້ ຍັງບໍ່ທັນຕາຍເບິດສອງເລີຍ ຍັງບໍ່ທັນໄດ້ຕາຍເບິດ. ແມ່ນ. ໂອ້ ພີ່ນ້ອງເອີຍ ຂຶ້ນມາຈັ່ງຍິງເອົາ. ໂອເຄ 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 ໄດ້ຍິນບໍ່? ບອກບໍ່ພາງແລ້ວບໍ່? ເຈົ້າຂຶ້ນມາແລ້ວ ພາງແຊັດບໍ່ໝົກແລ້ວ ລາວກັບມາແລ້ວ ຮອດນ້ຳຕົກແລ້ວລາວວ່າ. ລາວຊິມາຫາ ລາວຊິລົງມາຫາຂ້ອຍພີ້ບໍ່ ແລະ ຊິໄປກັບບໍ່ພາງບໍ່ ຫຼືວ່າ? ແມ່ນ ແມ່ນ ຈະໄປກັບບໍ່ພາງ. ໂອເຄ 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 ໂອເຄ. ບັດເຈົ້າຂຶ້ນມາຈັ່ງອັນນ່າ ຈັ່ງເອົາ ຈັ່ງຍິງເອົາ ຢ້ານມັນເນົ່ານະ. ໂອເຄ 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 ໂຕຍັງເປັນໆເລີຍສອງໂຕ. ໂອເຄ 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 ໂອເຄ. ໂອ້ ມາແລ້ວ ມາແລ້ວພີ່ນ້ອງເອີຍ. ຍຶ້ມ ປູ້ ພານໂຕໜຶ່ງ ກັບເອເຫັນໂຕໜຶ່ງ ບໍ່ເດືອນວ່າສອງໂຕແລ້ວ. ອັນນີ້ກໍຄືມີພີ່ນ້ອງເພິ່ນຄອມເມັນວ່າ ອັນບໍ່ຮຽງຍັງບໍ່ຜ່ານເດີ ເພາະວ່າການຝັງຄຸມ ຫຼືວ່າການປຸກໃບໄມ້ນະຍັງບໍ່ໂອເຄ ເພິ່ນເວົ້າ. ບໍ່ຮຽງກໍຕ້ອງຂອບໃຈຫຼາຍໆເດີ ເພາະມື້ນັ້ນກັບດັກລັນຫັ້ນນະ ເພິ່ນເວົ້າວ່າມັນ ບໍ່ຮຽງໃສ່ຕຳຄອງນ້ຳ. ທີ່ຈິງຫັ້ນນະ ບໍ່ຮຽງກໍຫຼີກລ່ຽງທາງນ້ຳທຸກຢ່າງແລ້ວ ບໍ່ຮຽງສັງເກດເບິ່ງຄັກໆແລ້ວ. ແຕ່ວ່າມື້ນັ້ນທີ່ມັນລັນມືກັບແຕ່ປາກັບບໍ່ພາງ ກໍຄືຄົນໃນບ້ານລອຍທີ່ເຮົາພໍ້ເຂົາມາຫຼິ້ນຢູ່ແຄມມື້ນັ້ນນະ ແລະ ອັນ ເຂົາເວົ້າວ່າ ເພາະວ່າບໍ່ຮຽງບອກວ່າທາງນັ້ນຢ່າຂຶ້ນເດີ ຢ້ານມັນຖືກພວກເຈົ້າ ແລ້ວພວກເຈົ້າຊິແກ້ບໍ່ເປັນ ກໍບອກເຂົາແນວນັ້ນ ແລ້ວເຂົາຂຶ້ນໄປນະ ແລ້ວກໍເອົາໄມ້ແຍ່ຫຼິ້ນ ມັນລັນ ແລ້ວເຂົາເຈົ້າກໍກາງບໍ່ເປັນ. ແລ້ວມື້ວານມື້ຊືນນີ້ເຂົາເຈົ້າໄປຫາບໍ່ຮຽງວ່າ ພວກຂ້ອຍນັ້ນແຫຼະລັນຫຼິ້ນ ແລ້ວກໍບັດນີ້ກາງບໍ່ເປັນ ເພິ່ນວ່າ. ກໍເລີຍບໍ່ແມ່ນວ່າມັນລັ່ນເອງມັນ ເຂົາເຈົ້າຫຼິ້ນ ເອົາໄມ້ແຍ່ຫຼິ້ນແບບນີ້ຫັ້ນນະ ເຂົາເຈົ້າກໍບອກແລ້ວ. ຕອນນີ້ປ້ອງພັງໂທມາອີກບັດນີ້. ອາໂລ ເປັນໃດ? ມານ ມານ ມານຫຍັງ? ໄດ້ຫຍັງ? ເຈົ້າຍິງຫຍັງກີ້ນີ້? ກີ້ນີ້ບໍ່ຖືກ ແຕ່ກັບດັກຖືກ ເຫັນກັບນັ້ນນະ ພານ. ໂອເຄ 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 ເຈົ້າຍິງຫຍັງກີ້ນີ້ນະ? ຍິງແຕ່ຫ້ອງບໍ່ຖືກ. ໂອ້ ມາ ລົງມາໄວ ລົງມາໄວ ກຳລັງຕິດເຮືອນີ້. ໂອເຄ ໂອເຄ ໂອເຄ. ໂອ້ຍ ພີ່ນ້ອງເອີຍ ມານແລ້ວ ມານແລ້ວ. ພານຕົວຜູ້ບໍ່ເດືອນເວົ້າ ກໍຕາມທີ່ອັນນັ້ນແຫຼະ. ອັນນີ້ກໍຄືໃຫ້ບໍ່ເດືອນຂຶ້ນໄປຢາມ ເພາະວ່າບໍ່ຮຽງກັບບໍ່ພາງນີ້ຢາມແລ້ວສອງເທື່ອ. ຮອບນີ້ລະໃຫ້ບໍ່ເດືອນໄປ ກໍຖືວ່າຍັງເປັນຢູ່. ກໍຕ້ອງຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ແນະນຳບໍ່ຮຽງວ່າສາມມື້ໃຫ້ຂຶ້ນໄປຢາມຫັ້ນນະ ແລ້ວເຮົາກໍໄປຕາມນັ້ນແຫຼະ. ທີ່ຈິງຄັນມື້ວານນີ້ແມ່ນສາມມື້ ມື້ນີ້ເປັນມື້ທີສີ່ ແຕ່ຍັງບໍ່ຕາຍຢູ່ນະ. ໜ້າຈະຖືກຫຼັງເຮົາກັບປະມານມື້ໜຶ່ງຫຼືສອງມື້ຫັ້ນແຫຼະ. ແລ້ວກໍຕ້ອງຂອບໃຈຜູ້ໃຫຍ່ໃຈບຸນທີ່ເພິ່ນສະໜັບສະໜູນຊື້ກັບດັກມາໃຫ້ 15 ລັງ ກໍຖືວ່າຖືກແລ້ວຫົກໂຕພີ່ນ້ອງເອີຍ. ກະ ເອົ້າ ກໍມີແຕ່ຖ້າບໍ່ພາງລົງມາ ແລ້ວກໍຊິຕິດເຮືອ ແລ້ວກໍໄປທາງພຸ້ນເລີຍ ມັນຈັ່ງໄກນະ. ບໍ່ຮຽງກໍບໍ່ຍິງແຫຼະ ນົກກະຮອກມື້ນີ້. ຢ່າແຫຼະ ປ່ອຍໃຫ້ມັນເຂົ້າ ໄດ້ອາຫານແລ້ວ. ບໍ່ຮູ້ວ່າທີມງານຊິພາກັນຢູ່ ຫຼືພາກັນກັບ. ນອນນີ້ ປີຊືນນີ້ກະໄດ້ອັນຜ່ານບໍ່ເລາະໄດ້. ໂທແຈ້ງຂ່າວດີໃຫ້ສາວມອນກ່ອນ. Hello, how are you? ຮອດປ່າແລ້ວ. ໄປໃດ? ຢູ່ໃສດຽວນີ້? ຢູ່ບ້ານ. ໄດ້ຫຍັງແດ່? ເຫຼືອຜັກແຄງ ຜັກເຜັດ ໜໍ່ໄມ້. ເຫັນບໍ່ຕອນຈຸຂ້ອຍຂີ່ເຮືອນະ ເຫັນບໍ່? ບໍ່. ຈັກໂມງເຈົ້າກັບຈ້ະ? 10 ໂມງ. 10 ໂມງ. ຕອນເຈົ້າເມືອຮອດເຮືອນ ເອື້ອຍຍັງເຫັນຢູ່ເຮືອນບໍ່? ຮະ? ເອື້ອຍແມ່ຂະມວນກັບແລ້ວຫຼືຍັງ? ບໍ່ ບໍ່ເຫັນ. ເອົ້າ ແມ່ນເຈົ້າບໍ່ໄດ້ຍິນສຽງເຮືອບໍ່? ຕອນລົມແຮງໆນະ ຕອນຂ້ອຍຂີ່ເຮືອອອກໄປນະ. ບໍ່ໄດ້ຍິນສຽງເຮືອເລີຍ. ນັ້ນເວົ້າກັບເອື້ອຍຢູ່ວ່າ ຂ້ອຍຈະເຮັດໜ້ານັ້ນ ເຂົາຕາຍ. ໄດ້ຜ່ານເຮີ້ຍ ໄດ້ຜ່ານກັບເຫັນ. ນັ້ນແນ່. ຍັງເປັນໆເລີຍ ຜ່ານກໍຍັງເປັນ ເຫັນກໍຍັງເປັນ. ນັ້ນ. ເອົາມາ ເອົາມາ. ໂອ້ຍ ຢ່າເລີຍ ເຈົ້າກິນບໍ່ໄດ້ດອກ ເຈັບແຂ້ວ. ຂ້ອຍກໍພັກເອົາ ຢ່າໄປຍຳເຮີ້ຍ ຂ້ອຍບອກເຮີ້ຍ ຂ້ອຍບອກເຈົ້າວ່າເຮີ້ຍ ຍຳ ຍຳເຮີ້ຍນະ. ຕອນນີ້ບໍ່ ຕອນນີ້ ໂອ້ ໜໍ່ໄມ້ຂ້ອຍນີ້ໄດ້ກິນແລ້ວນະ. ຕອນນີ້ບໍ່ເດືອນໂທຫາວ່າເຫັນກັບອັນນັ້ນ ຖືກກັບດັກ ຖືກແຮ່ ແລ້ວຍັງຖ້າບໍ່ພາງ ຂ້ອຍນະແມ່ນດັກຍິງ. ສັນຍານບໍ່ດີພີ່ນ້ອງ. ຕອນນີ້ກຳລັງຊິຂຶ້ນໄປເອົາ ເພາະວ່າຂ້ອຍນະຢູ່ແຄມ ກຳລັງຊິຂຶ້ນໄປເອົາ ຍັງຖ້າບໍ່ພາງລົງມານີ້. ເອົາ ໄປໃສບໍ່ພາງບໍ່ໄປ? ມາຄືກັນ. ທຳອິດວ່າບໍ່ຢາກມາ ບັດນີ້ກໍມາຄືກັນ. ຮະ? ມາຮອດແລ້ວເຫັນພິມກິນຢູ່ ຂ້ອຍລະຖາມວ່າ ພິມ ອັນນັ້ນ ລຸງໄປປ່າກັບໃຜ? ບໍ່ຕອບ. ບໍ່ເຂົ້າໃຈ ບໍ່ ຂ້ອຍຖາມ. ເຫັນຢູ່ໃສ? ຂ້ອຍຖາມວ່າ ພິມ ຢູ່ໃນເຮືອນນັ້ນ ລິງກັບຈັນນີ້ ຂ້ອຍຖາມອີກ ມັນຢູ່ໃກ້ໆກັນນີ້ນະ. ຖາມ ພິມ ລຸງໄປປ່າຈັກຄົນ? ກໍບໍ່ຕອບ. ອ້າວ ຂ້ອຍວ່າໝໍນີ້ ມີເຫັນກັນຫຼາຍມື້ເລີຍ ມີເຫັນຫຼາຍເດືອນເລີຍ ລືມພາສາລາວແລ້ວບໍ? ໂອເຄ ໂອເຄ ໂຕນີ້ເຮີ້ຍ ອັນກຳລັງຖ້າບໍ່ພາງລົງມາ ແລ້ວຈະຂຶ້ນໄປເອົາຜ່ານ ຢ້ານຄ່ຳຢ້ານມືດ. ໂດຍໆ. ເພາະວ່າຜ່ານກັບເຫັນນີ້ຍັງເປັນຢູ່ນະ ບໍ່ເດືອນບໍ່ທັນໄດ້ຍິງ ມີແຕ່ຂຶ້ນໄປເອົາ. ໂອເຄ ໂອເຄ ບໍ່ຮູ້ວ່າຊິຢູ່ຫຼືກັບ. ເອົາສ່ຳນີ້ກ່ອນເຮີ້ຍ. ໂດຍໆ ໄປກັບມາທຳເລີຍ. ໂດຍໆ ອັນນີ້ກໍຄືແຈ້ງບອກຂ່າວດີໃຫ້ສາວມອນພີ່ນ້ອງ ສາວມອນເຮົາຮູ້ນຳ ເພາະວ່າສາວມອນນີ້ແມ່ນມື້ອື່ນເຊົ້ານີ້ແມ່ນລົງໄປສອນແລ້ວ ມື້ອື່ນເປັນມື້ວັນຈັນນະ ວັນທີ 24 ມື້ອື່ນນະ ວັນຈັນທີ 24 ແລ້ວສາວມອນກໍລົງໄປສອນຢູ່ບ້ານດົງປົກກະຕິ. ບໍ່ຮຽງກະ ເຮັດວຽກຢູ່ພີ້ຄືເກົ່າຫັ້ນແຫຼະ ຄືຫວ່າງປີກາຍປີກ່ອນນີ້ແຫຼະ. ເຮັດວຽກຫາເງິນຫາຄຳ ຫາຢູ່ຫາກິນ ເຮັດໄຮ່ເຮັດສວນຢູ່ພີ້. ສ່ວນສາວມອນແມ່ນລົງໄປສອນຢູ່ພຸ້ນ. ວັນຈັນຕອນເຊົ້າແມ່ນໄປພຸ້ນ ວັນສຸກຕອນແລງລະມາພີ້. ທຳອິດວ່າຊິເອົາຈອນນີໄປຮຽນນຳ ແຕ່ວ່າຈອນນີບໍ່ຮຽງພາໄປມື້ນັ້ນ ກະກາງເວັນຢູ່ໄດ້ ບັດກາງຄືນລະໄຫ້ຕິດແມ່ເຖົ້າຫັ້ນນະ ກະເລີຍຢ່າແຫຼະ. ທຳອິດວ່າຈະໃຫ້ໄປຮຽນນຳປ້າຢູ່ເພິ່ນ ປ້າເພິ່ນຢູ່ພຸ້ນນັ້ນ. ຄືຕອນນີ້ກະແຈ້ງໃຫ້ສາວມອນຮູ້ແຫຼະ ຖ້າບໍ່ພັງລົງມາກະຊິຂີ່ເຮືອໄປພຸ້ນ ໄປຈອດຫວ່າງລ່າສຸດນີ້ ຫວ່າງໄປນອນກັບບໍ່ພັງຢູ່ພຸ້ນນັ້ນນະ. ແຕ່ຫັ້ນມັນຈຶ່ງໃກ້ກັບແຮວເລີຍ ຂຶ້ນໄປເລີຍ. ບໍ່ຮຽງກຳລັງເກັບຟືນໜ້ອຍໜຶ່ງ ພໍດີບໍ່ພັງມາຮອດ. ຕອນນີ້ກະຊິພາກັນຂີ່ເຮືອໄປຫາບໍ່ເດືອນ ໄປເອົາຖ່ານ ຢ້ານມືດຢ້ານຄ່ຳ. ໄປ ຊິຂຶ້ນໄປ ຂ້ອຍຂັບກະໄດ້ ຢ້ານເຈົ້າເມື່ອຍ. ສະນຳເຮືອເດີ ໃສ່ແລ້ວຖ້ວຍ. ເຈົ້າໄດ້ໃຊ້ສາຍມອງ ອັນນີ້ສາຍມອງ ຫຼື ສາຍເບັດ? ສາຍມອງ. ເອົ້າ ມອງຊ່ອງໄດ້. ບໍ່ຕິດບໍ່ ຂີ່ເຮືອໄປນະ? ນີ້ນະ ໃສ່ເບັດຄັກເດ້ ເບັດປາເຄິງ ຫອມຫວຍເລີຍນີ້ ນ້ຳແດງໄວ້ນີ້ນະ. ໄວ້ໂອກາດໜ້າກ່ອນ. ລົມຍັງແຮງຄືເກົ່ານີ້ ກັບກະຄືຊິກັບບໍ່ໄດ້ນີ້. ເລັ່ງເລີຍເດ້ບັດນີ້. ທຳອິດວ່າຊິໄປຢາມສອງຄົນ ເພື່ອຖືກແລ້ວເອົາລົງມາ ແຕ່ກະໝັ້ນໃຈແດ່ ບໍ່ໝັ້ນໃຈແດ່. ປ້າ ແລ່ນແບບຟ້າວພັງອີ່ຫຼີ ຢ້ານມືດຢ້ານຄ່ຳກ່ອນ ເອົາລົງຍາກ. ຕອນນີ້ມາຮອດກົກໝາກແພນແລ້ວ ນີ້ ໝາກແພນຍັງຢູ່ນີ້. ຈົນຫອບພີ່ນ້ອງເອີຍ. ໃກ້ຊິຮອດແລ້ວ ນີ້ກໍຫອບກິນບໍ່ພັງເບິ່ງນີ້. ນີ້ ນີ້ ຮອດແຮວແລ້ວ ມາແລ້ວ ຖືກໄກ່ມັນນີ້. ໃຫຍ່ບໍ່? ໃຫຍ່ຢູ່. ຜ່ານໄປປະມານຈັກໂລ? ປະມານ 18 19 ນັ້ນແຫຼະ. ໂອ້ ເມື່ອຍເດ້. ເຮົາປົດເອົາຕົວນີ້ກ່ອນເນາະ. ເຫັນແລ້ວອີຫຍັງ ມາແລ້ວພີ່ນ້ອງ. ບໍ່ ມາແລ້ວ ມາແລ້ວ ໄດ້ສອງແຕ້ມ ໄດ້ເຫັນນີ້ ເລືອກເປົ່າ. ອຸ້ຍ ໂອ້ ຫອມອີ່ຫຼີເນາະ ຫອມອີ່ຫຼີ ເຫັນອົມແລ້ວນີ້. ແມ່ນຕິ. ໂອ້ ເຮີ້ຍ ພໍຮຽບຮ້ອຍແລ້ວ ກອງບໍ່ຮຽງນີ້. ມັນກັດບໍ່? ກັດກອງແລ້ວ ໃຄແຕ່ວ່າແຕກ ແຕ່ກັນແຕກເນາະ. ເບິ່ງແຂ້ວບັດນີ້. ເອົາແມ່ຮຽງ ປົດແມ່. ປົດບໍ່? ບໍ່ ບັນທຶກລັອກບໍ່ນີ້? ຫັ້ນໂຕນີ້. ລະວັງນະ ຈັບເດີ. ໂອ້ ລັອກແໜ້ນລີ້ ລັອກແໜ້ນລີ້ບໍ່ພັງ. ນອເດີ ລະວັງ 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 ເລີພັງເຂົາຄື ເວີຍ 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 ເວີຍ. ຮຽບຮ້ອຍ ເອົາ ບໍ່ ໃສ່ເບິ່ງເຮົາກ່ອນນະພາ ບໍ່ຂາດບໍ່ນີ້ບໍ່? ບໍ່ ບໍ່ ເບິ່ງກ່ອນນະ. ມີຕົວຕ່າງເທື່ອໄດ້ໄໝ? ເປົ່າ ຢ່າເປົ່າເດີ ໜຶ່ງ ສອງ ສາມ ປະມານ 2 ໂລເນາະ. ມາແລ້ວຕົວແລກນີ້ ປະມານ 2 ໂລ. ຕໍ່ລະເຊີກເລີຍເນາະ. ຕໍ່ລະ. ຖືກຕິດໆກັບຖືກລີງເລີຍ. ເຫັນໄດ້ອັນນີ້ ເຊົາເມື່ອຍແລ້ວພີ່ນ້ອງເອີຍ ຫອມຄັກອີ່ຫຼີແຖວນີ້ນີ້. ຊ້ຳສັດໃຫຍ່ເດ້ເນາະ. ຕົວກວາຍຽວຕົວລຸຍນີ້ຕົວຫຼັກເດ້. ເຈັດປາຍເດີ ອັນນີ້ ອັນນີ້ກລັບມາ ລວາຣະ ລວາຣະຢູ່ ດຽວຫັ້ນລະ. ເອີ ເພີ່ມເລີຍຫັ້ນ ມັນປຸງແລ້ວ ນັ້ນເດ້. ຕິອັນນີ້ມັນເຍະໂລກດະອັນນີ້. ບາງກວດໜວນຕໍ່ໝວຍນີ້. ເພີ່ມສາຍຍາວຄາງ ເຈີ ລະມົງເຈີຈິດ. ແຕ່ທອນໂປນີ້ເລີກ ລືມກະກັນນັ້ນນີ້ ຈໍນີ້ໄປຊິຈຸລະໂປນີ້ ຕິປຽກເລີຍ. ມັນນຳມັນນີ້ຕົ້ນໂທນີ້. ອັນນີ້ຍຸງໄໝເຮີມ? ແນວກະແນວ ກະແນວຫົວ. ໄປກະພັງເຕີນິນຕັດມິຣຍົນນະອັນນີ້ ຕັດແນວກະຈິດ ຊິໃຫຍ່ນະຈູ ຮຽອ່າງເດ້. ໂຕນີ້ນັ້ນ ຄົນດຽວກໍໄດ້ ມັນງ່າຍ ສ່ວນໂຕເທິງນະ ອູ້ ຍາກ ໂຄດຍາກເລີຍໂຕນັ້ນ ຖ້າວ່າບໍ່ແຂງແຮງນີ້ແມ່ນກາງຍາກ. ນັ້ນຊິແມ່ນໂຕນັ້ນນະ ໂຕລຸ້ນຂອງ ຂໍໂທດ ຂອງປອມ ໂຕນີ້ຂອງແທ້ໂຕນີ້. ໂອ້ໂຫ ຕໍ່ຄຸມໄດ້ນີ້ ພາກໍໄດ້. ເດ້ ຂອງເສຍນີ້. ໄດ້ແລ້ວພີ່ນ້ອງ ໂຕໜຶ່ງ ກະສອບ. ຕັດເນຍ. ຝົນຕົກດຽວນີ້ປົກປິດໄວ້ໄດ້ໄວເດ້ ມັນບໍ່ຢ້ານຊ້ຳ ເພາະວ່າຝົນຕົກແລ້ວກະ ມັນກະປົກປິດຮອຍ ຮອຍເຮົາຍ່າງ ຮອຍຕີນເຮົານະ. ຂ້ອຍຄິດວ່າແມ່ນນະ. ຮຽບຮ້ອຍເລີຍ ບ່ອນນີ້ແປງຄືນ ບໍ່ເດີນວ່າຖືກຜ່ານມັນຢູ່ພຸ້ນ. ມາແລ້ວພີ່ນ້ອງເອີຍ ຂຶ້ນມາມື້ແລກມາແລ້ວ ມານຳແຫວ. ບໍ່ຮຽງຄິດໄດ້ແລ້ວວ່າ ຄັນມີກັບດັກຄືໝູ່ນີ້ ກໍຄືຊິໝານຢູ່ ແຕ່ວ່າຫາກິນນີ້ແມ່ນ ບໍ່ແມ່ນວ່າບໍ່ມີສັດ ແຕ່ວ່າເຮົານີ້ບໍ່ຊຳນານ ບໍ່ເກັ່ງຫັ້ນນະ ມັນກໍເລີຍຍາກຊິໄດ້ນຳໝູ່ ພໍກໍບໍ່ ຍິງບໍ່ທັນ ພໍກໍມັນເຫັນເຮົາກ່ອນແບບນີ້. ໄປປົດເອົາຜ່ານກ່ອນ ເຫັນປົດຮຽບຮ້ອຍແລ້ວ. ດຽວນີ້ຊາວບ້ານເຂົາເຈົ້າຮູ້ແລ້ວວ່າກັບເຮົານະ ບາງຄົນມາແລ້ວເຂົາຢາກຫຼິ້ນນັ້ນ. ໝ່ອງແລ້ວນີ້ ນີ້ໝ່ອງນີ້ນີ້ ເຂົາເຈົ້າລັ່ນຫຼິ້ນນະ ແລ້ວກາງບໍ່ເປັນ ບົງໜໍ່ໄມ້ໄລ່ເທົ່ານີ້ນະ. ນີ້ຮຽບຮ້ອຍແລ້ວພີ່ນ້ອງເອີຍ ນີ້ເບິ່ງເຂົາມັນນະ ອັນນີ້ແມ່ນ ບໍ່ແມ່ນຜ່ານດົງເດ້ ໃຫຍ່ອີ່ຫຼີນີ້ ໄປຈັບເອົາເລີຍບັດນີ້ ຈັບບໍ່ ມາແລ້ວພີ່ນ້ອງເອີຍ ຕີນແຫຼມໆນີ້ ອັນນີ້ແຫ້ວເສັ້ນດຽວ ໂຕໃຫຍ່ອີ່ຫຼີ ແຂ້ວບໍ່ທັນຕັດ ແຖວນີ້ແຫຼະ ເຂົາແຫຼມຄັກເລີຍ. ແຕ່ແກ່ໆ ປ່ອຍຄືປືດມາແລ້ວ ປວດນີ້ຈຶ່ງຢອກ. ໜ້າຈະຖືກສອງສາມມື້ແລ້ວເບິ່ງນີ້ນະ ແຕ່ວ່າບໍ່ຕາຍ ໂດດໄປໂດດມາແຖວນີ້ ຖືກຫຼັງນີ້ ຖືກໝູປ່າຫວ່າງແລ້ວນີ້ ຫຼັງຕົວນັ້ນ ເບິ່ງມັນແລ່ນໄປແລ່ນມາແຖວນີ້ນີ້ ກໍຄືຕົວນີ້ນະບໍ່ທັນຕາຍນີ້ ຍັງໂຊກດີຢູ່ພີ່ນ້ອງ ບໍ່ທັນຕາຍນີ້ ຄິດວ່າພໍເນົ່າອີກ ເຮົາກໍຫາກະຢາມຫວ່າງກ່ອນນີ້ໂລດນະ. ຄືມື້ອື່ນນີ້ກໍເນົ່າແລ້ວມື້ອື່ນເນາະ. ບໍ່ເນົ່າມື້ອື່ນ ແຕ່ມື້ນີ້ຕອນແລງນີ້ຕາຍ ຕອນແລງນີ້ ແມ່ນ ກໍຊິຕາຍ ລົ້ມເລີຍນີ້ ເມື່ອກີ້ນີ້ບໍ່ທັນລົ້ມບໍ່? ຍັງ ແຖວໆນີ້ ສົດໆເລີຍ ແກ່ກ່ອນ. ໂອ້ຍ ອອກແລ້ວບໍ່ແຂ້ວມັນນະ? ຍັງບໍ່ທັນ ບໍ່ຫຼຸດດອກ ຈັບໄວ້ແລ້ວ ມັນຕ້ອງມີເຂັມ ລືມເຂັມບໍ່ໄດ້ແລ້ວ. ປືດປອນໄປແກດໆ ມາເອົາ ປະມານ ບໍ່ແມ່ນຮອດ 20 ໂລຈັກນີ້ ກວ່າ ກວ່າ ພັນ ຂ້ອຍຄິດວ່າໜ້ອຍ ເບິ່ງໄປເບິ່ງມາໃຫຍ່. ໃຊ້ມີດ ມັນຖື ຮຽບຮ້ອຍເລີຍ ເລືອດນີ້ ແຕ່ໄຜເພິ່ນຈາແຕ່ໄຜ ເຊົາເມື່ອຍເລີຍ. ໂອ້ຍ ນີ້ກໍກັບ ເຮັດຈັ່ງໃດທີມງານເຮົາບັດນີ້? ມີແຕ່ເອົາລົງແລ້ວເນາະ ເອົາລົງກັບມື້ນີ້ບໍ່ ຫຼືວ່າຢູ່ຕໍ່? ບໍ່ ມື້ອື່ນ ມື້ອື່ນເນາະ ລົມແຮງ ບໍ່ແມ່ນລົມແຮງກັບບໍ່ໄດ້ ແມ່ນ ກໍຄືຈັ່ງຊີ້ແຫຼະພີ່ນ້ອງເອີຍ ລົມແຮງແລ້ວກັບບໍ່ໄດ້ກາງຄືນນີ້ນະ ຈະໄດ້ກະຕ້ອງມື້ອື່ນເຊົ້າພຸ້ນແຫຼະ ຕອນສວຍໆ ບໍ່ໄດ້ຂັບກັບແຕ່ເຊົ້າອີ່ຫຼີ ແຕ່ເຊົ້າອີ່ຫຼີກໍລົມ ມື້ນີ້ມາກໍຄືຕາມທຸກຄົນເຫັນນັ້ນແຫຼະ ແຕ່ວ່າຄວາມໂຊກດີຂອງເຮົາ ຄວາມໂຊກຮ້າຍຂອງເຮົາກໍຍັງມີຄວາມໂຊກດີສະເໝີໄປພີ່ນ້ອງເອີຍ ເພິ່ນກໍຍັງອີ່ຕົນເຮົາຢູ່ ຍັງໝານເຫັນ ແລ້ວກໍໝານຜ່ານ ຖືວ່າຄຸ້ມຄ່າແລ້ວ ຈະໄດ້ກະບໍ່ຮຽງກໍຕ້ອງຂອບໃຈຜູ້ໃຫຍ່ໃຈບຸນອີກຄັ້ງໜຶ່ງ ທີ່ເພິ່ນສະໜັບສະໜູນຊື້ກັບດັກ 15 ລັງມາໃຫ້ບໍ່ຮຽງ ຂໍໃຫ້ເພິ່ນສຸຂະພາບແຂງແຮງເດີພີ່ນ້ອງເດີ ຂໍໃຫ້ເພິ່ນຊ່ວຍເທົ່ານີ້ ແລ້ວກໍຂໍໃຫ້ເພິ່ນອາຍຸຍືນ ແລ້ວກໍຂໍໃຫ້ເພິ່ນໄດ້ຫຼາຍກວ່ານີ້ອີກເປັນພັນເທົ່າພຸ້ນແຫຼະ ແລະສຳລັບຄລິບນີ້ບໍ່ຮຽງກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຂໍຈົບໄວ້ພຽງສ່ຳນີ້ກ່ອນ ຕ້ອງຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ທີມງານພວກເຮົາ ສຳລັບຄລິບນີ້ໄປກ່ອນພີ່ນ້ອງເດີ ບາຍ.